ະບາຍດີ ສະບາຍດີນັກສຶກສາທຸກໆຄົນເນາະ. ມື້ນີ້ອາຈານຈະມານຳສະເໜີບົດຮຽນບົດທີ 7 ວ່າດ້ວຍເລື່ອງຂອງການລຶບຂໍ້ມູນທີ່ຊ້ຳກັນອອກເນາະ. ຍົກຕົວຢ່າງຄືເຊັດຂໍ້ມູນທີ່ອາຈານໄດ້ໃຫ້ເປັນຕົວຢ່າງມານີ້ ຈະມີການຊ້ຳກັນຂອງຊື່ນາມສະກຸນຄົນໜຶ່ງເນາະ ທີ່ຊື່ວ່າທ້າວດວງໃຈ ມະນີຈິດນີ້ ເຊິ່ງມັນຈະມີການສະຫຼັບສັບປ່ຽນຕຳແໜ່ງກັນເນາະ. ໃນຄວາມເປັນຈິງຂໍ້ມູນມັນອາດຈະຫຼາຍກວ່ານີ້ ແລ້ວກະເຮັດໃຫ້ເຮົາຊອກພົບຄວາມຫຍຸ້ງຍາກຫຼາຍກວ່ານີ້ເນາະ. ບາງຄົນອາດຈະບອກວ່າ ເອ ອາຈານ ນ້ອງເຄີຍແບບໃຊ້ວິທີການຄົ້ນຫາ ແລ້ວກະເຫັນຂໍ້ຄວາມນັ້ນ ແລ້ວກະລຶບ ກະໄດ້ບໍ່ ແບບນັ້ນເນາະ? ຖາມວ່າໄດ້ບໍ່? ກະໄດ້ ຕ່າງແຕ່ວ່າມັນອາດຈະບໍ່ມີປະສິດທິພາບ ຫຼືວ່າບໍ່ໄດ້ມີ ເອີ້ນວ່າຄວາມໄວເນາະ ໃນການລຶບພ້ອມໆກັນໄດ້ ຄືຈັ່ງຟັງຊັນທີ່ອາຈານຈະນຳສະເໜີນີ້ເນາະ. ໃນຟັງຊັນທີ່ອາຈານຈະນຳສະເໜີນີ້ ເຂົາເອີ້ນວ່າເປັນ remove duplicates. ຄຳວ່າ duplicate ກໍຄືຂໍ້ມູນທີ່ມັນຄືກັນເນາະ ຫຼືວ່າຖືກ copy ອອກມາເປັນອີກໜຶ່ງ ຫຼື ຫຼາຍກວ່າເຊັດຂໍ້ມູນ ຫຼາຍກວ່າໜຶ່ງ ຫຼື ຫຼາຍກວ່າສອງເຊັດຂໍ້ມູນເນາະ ຄວາມໝາຍ. ວິທີການກະຄືຕົວຢ່າງເຊັດຂໍ້ມູນທີ່ອາຈານມີໃຫ້ມານີ້ເນາະ ມັນຈະເປັນຮູບແບບຂອງຕາຕະລາງ. ອາຈານກໍໄປຄລິກໃສ່ເຊວໃດເຊວໜຶ່ງຢູ່ໃນນີ້ເນາະ ແລ້ວຫຼັງຈາກນັ້ນກໍໄປທີ່ເມນູ Data ແລ້ວກະເລືອກກຸ່ມເຄື່ອງມືທີ່ຊື່ວ່າ Data Tool ຫຼືວ່າ Data Tool ຕົວນີ້ເນາະ ແລ້ວກະໄປທີ່ເມນູ Remove Duplicates. ເວລາເຮົາເລືອກໃສ່ Remove Duplicates ເນາະ ມັນຈະໃຫ້ເຮົາຕິກເລືອກວ່າ ເຮົາຈະລຶບໃນສ່ວນທີ່ເປັນຄໍລັມຕົວໃດເນາະ. ຕອນນີ້ໃນສ່ວນຂອງລຳດັບນີ້ ອາຈານຈະບໍ່ສົນໃຈມັນເນາະ ກະປ່ອຍມັນລຽງລຳດັບໄວ້ແບບນີ້ລະ. ແຕ່ວ່າອາຈານຈະສົນໃຈຢູ່ທີ່ໂຕທີ່ເປັນຄໍລັມທີ່ຊື່ນາມສະກຸນນີ້ເປັນຫຼັກເນາະ. ອາຈານກະຄລິກໃສ່ຄໍລັມທີ່ເປັນຊື່ນາມສະກຸນ ແລ້ວກະກົດໂອເຄໄປເນາະ. ໂປຣແກຣມຈະທຳການລຶບໂຕທີ່ມັນຊ້ຳກັນຫັ້ນນະ ເຫຼືອຈົ່ງໄວ້ພຽງແຕ່ຂໍ້ມູນລາຍການອັນດຽວເນາະ. ຄືເມື່ອກີ້ນີ້ໂຊໃຫ້ເບິ່ງວ່າມັນຈະມີຄຳວ່າທ້າວດວງໃຈ ມະນີຈິດນີ້ນະ ສາມລາຍຊື່ເນາະ ຫຼືວ່າສາມເຊັດຂໍ້ມູນ. ມັນຈະລຶບສອງເຊັດຂໍ້ມູນທີ່ຊ້ຳກັນຫັ້ນອອກ ເຫຼືອຈົ່ງໄວ້ພຽງຂໍ້ມູນອັນໜຶ່ງອັນດຽວເນາະ. ອັນນີ້ແມ່ນຄຸນສົມບັດ ຫຼື ລັກສະນະຂອງການເຮັດວຽກຂອງຟັງຊັນທີ່ຊື່ວ່າ remove duplicates ເນາະ. ຫວັງວ່າຈະເປັນປະໂຫຍດໃນການເອົາໄປປະຍຸກໃຊ້ຂອງທຸກຄົນເນາະ. ແລ້ວກະຖ້າມັນເປັນແນວນີ້ເນາະ ຈະສັງເກດເຫັນວ່າມັນຈະມີການຈັດລຽງທີ່ບໍ່ຕົງກັບລຳດັບເນາະ. ເພາະສະນັ້ນ ເນື່ອງຈາກວ່າເມື່ອກີ້ນີ້ອາຈານບໍ່ໄດ້ເລືອກທີ່ໂຕທີ່ເປັນຄໍລັມລຳດັບຫັ້ນນະເນາະ, ແຕ່ຖ້າວ່າເຮົາຢາກປັບລຳດັບຄືນ ເຮົາກະພຽງແຕ່ດັບເບິນຄລິກ ແລ້ວມັນກະຈະລຽນລຳດັບໃຫ້ໃໝ່ເນາະ. ອັນນີ້ແມ່ນການໃຊ້ງານ remove duplicates ເຊິ່ງມັນບໍ່ຈຳເປັນສະເພາະແຕ່ຕົວອັກສອນພາສາລາວເນາະ, ພາສາອັງກິດກະເຮັດໄດ້ຄືກັນ, ລວມໄປເຖິງຕົວເລກທີ່ມັນຊ້ຳກັນ ເຮົາກະສາມາດທີ່ຈະລຶບໄດ້ເຊັ່ນດຽວກັນເນາະ. ແຕ່ທັງນີ້ທັງນັ້ນກະຕ້ອງພິຈາລະນາຕາມຄວາມເໝາະສົມ ຕາມເຊັດຂໍ້ມູນທີ່ມີມາໃຫ້ເນາະ ວ່າມັນຈະເໝາະສົມໃນການລຶບແບບໃດ ກະຢາກໃຫ້ພິຈາລະນາເອງເນາະ. ອັນນີ້ຝາກໄວ້ທຸກຄົນເນາະ, ມີຄຳຖາມ ຖ້າບໍ່ເຂົ້າໃຈ ສາມາດທີ່ຈະຄອມເມັນຖາມອາຈານໄດ້ ຫຼືວ່າເວລາທີ່ເຮົາຂຶ້ນຫ້ອງເນາະ ສາມາດທີ່ຈະໂນດຈົດຄຳຖາມຫັ້ນ ແລ້ວກັບຄືນມາຖາມອາຈານໃໝ່ໄດ້ເນາະ. ຂອບໃຈສຳລັບການຕິດຕາມຮັບຊົມຮັບຟັງ. EP ນີ້ເປັນ EP ທີ 7 ບົດຮຽນທີ 7 ວ່າດ້ວຍການລຶບຂໍ້ມູນທີ່ຊ້ຳກັນອອກເນາະ ດ້ວຍຟັງຊັນທີ່ຊື່ວ່າ remove duplicates ເນາະ. ມື້ນີ້ເອົາສ່ຳນີ້ກ່ອນ. ຂອບໃຈສຳລັບການຕິດຕາມຮັບຊົມຮັບຟັງເນາະ. ຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ອາຈານ. ມື້ນີ້ອາຈານຂໍກ່າວຄຳວ່າ ສະບາຍດີ.